ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ແມ່ຕາຊິເຮັດແກງໜໍ່ໄມ້ພີ່ນ້ອງ ແມ່ຕາຕຽມຊິເຮັດແກງໜໍ່ໄມ້ກິນເນາະພີ່ນ້ອງ ແກງໜ້ອຍໜຶ່ງ ແກງກິນຜູ້ດຽວຫັ້ນແຫຼະພີ່ນ້ອງ. ແມ່ຕາຕຽມແລະ ຕຽມເຄື່ອງແກງໄວ້ແລ້ວພີ່ນ້ອງ ຊິໃຫ້ເບິ່ງເດີພີ່ນ້ອງເດີ ເບິ່ງນຳກັນເນາະ. ນີ້ແຫຼະພີ່ນ້ອງ ແມ່ຕາຕຽມໄວ້ລຽບຮ້ອຍ ເຫັນບໍ່? ເຄື່ອງແກງແມ່ຕາກະໄດ້ໜໍ່ໄມ້ກະມີໜ້ອຍໜຶ່ງພີ່ນ້ອງ ນີ້ກະມີຫອມຫົວແດງແດ່ເນາະພີ່ນ້ອງເນາະ. ນີ້ກະມີແບບຊີ້ແຫຼະພີ່ນ້ອງ ມີໝາກບວບຝຣັ່ງນີ້ນະ ເຫັນບໍ່? ໜ່ວຍໃຫຍ່ໆຍາວໆແຫຼະພີ່ນ້ອງ ແມ່ຕາຕັດເຄິ່ງແກງເອົາພີ່ນ້ອງເອີຍ ນີ້ເດ້ ເຫັນບໍ່ນີ້ພີ່ນ້ອງ ນີ້ ແມ່ຕາຊອຍລຽບຮ້ອຍຕຽມ ແລ້ວກະມີເຫັດຫູໜູ ມີເຫັດເຜິ້ງແຊ່ແຂງພີ່ນ້ອງ ໜໍ່ໄມ້ກະໜໍ່ໄມ້ແຊ່ແຂງເດີພີ່ນ້ອງເດີ. ເຂົ້າເບືອ ແມ່ຕາຕຳເຂົ້າເບືອໃສ່ຢານາງເນາະພີ່ນ້ອງເນາະ ເອົານ້ຳຢານາງແຊ່ໄວ້. ຕາກະຊິຕຽມແກງພີ່ນ້ອງ ກະມີດອກໝາກອຶໜ້ອຍໜຶ່ງ ດອກໝາກບວບຫັ້ນແຫຼະພີ່ນ້ອງ ໝາກບວບຝຣັ່ງ ດອກໝາກອຶຝຣັ່ງ ເຫັນບໍ່? ແມ່ຕາເຮັດໄປຊີ້ ເຫັນບໍ່ພີ່ນ້ອງ? ແກງກິນແຊບໆ ໜໍ່ໄມ້ກະໜໍ່ໄມ້ແຊ່ແຂງພີ່ນ້ອງເອີຍ. ສົດແດ່ກະມີແຕ່ຜັກ ອັນ ໝາກອຶໝາກບວບແມ່ຕາແຫຼະເນາະພີ່ນ້ອງເນາະ ຂອງສົດແດ່ກະໄດ້. ນັ້ນແຫຼະພີ່ນ້ອງ ຊິແກງກິນແຊບໆ ພີ່ນ້ອງເອີຍ. ຕຽມ ຮ້ອນກໍຮ້ອນພີ່ນ້ອງເອີຍ ອາກາດກໍຮ້ອນໆເນາະພີ່ນ້ອງ. ແມ່ຕາກໍຊິຕຽມແກງເລີຍບັດນີ້ພີ່ນ້ອງເອີຍ ເຫັນບໍ່? ເປັນຕາແຊບຢູ່ບໍ່ພີ່ນ້ອງ ນະ ເນາະ? ຖ້າເບິ່ງບັດຕອນແກງພຸ້ນແຫຼະພີ່ນ້ອງເອີຍເນາະ. ມາພີ່ນ້ອງເອີຍ ບັດນີ້ແມ່ຕາກໍຊິເລີ່ມແກງແລ້ວເນາະພີ່ນ້ອງເນາະ ຕັ້ງໝໍ້ເລີ່ມແກງເລີຍພີ່ນ້ອງຈ້າ. ແມ່ຕາກໍແກງແຊບໆ ພີ່ນ້ອງ. ແກງກິນແຊບໆເນາະພີ່ນ້ອງເນາະ. ຕາກໍຊິເອົານ້ຳຢານາງໃສ່ ນ້ຳຢານາງກັບນ້ຳຢານາງກະປ໋ອງພີ່ນ້ອງເອີຍ. ນ້ຳຢານາງກັບນ້ຳຢານາງກະປ໋ອງ. ແຕ່ວ່າຜັກກະສົດຢູ່ພີ່ນ້ອງເອີຍ ຜັກສົດເກັບຈາກສວນນ້ອຍໆຂອງແມ່ຕາແຫຼະພີ່ນ້ອງເນາະ ພີ່ນ້ອງເນາະ. ຕາກະຊິເອົາເຫັດຫູໜູລົງໄປພີ່ນ້ອງຈ້າ. ເຫັດເຜິ້ງນຳພີ່ນ້ອງເອີຍ. ຜັກຈັກໜ້ອຍກໍໃສ່ເນາະ ເນາະ. ອາກາດຮ້ອນໆ ປານເຂົ້າເຕົາອົບເລີຍພີ່ນ້ອງເອີຍ. ແຕ່ແມ່ຕາກໍຢາກຕ້ອງເຮັດກິນໃຫ້ໄດ້ເນາະພີ່ນ້ອງ. ຮ້ອນກໍຊ່າງ ອົດເອົາ. ແຟນແມ່ຕານອນຕື່ນຂຶ້ນມາ ເພິ່ນຊິວ່າຈັ່ງໃດ ເພິ່ນຮ້ອນ ໃຫ້ເພິ່ນເປີດແອເອົາ. ຮ້ອນແຮງ. ອາກາດຮ້ອນມາກ. ແຊບເລີຍພີ່ນ້ອງເອີຍ. ເຂົ້າເບືອແມ່ຕາກໍຊິໃສ່ລົງໄປພ້ອມກັນເລີຍເນາະພີ່ນ້ອງເນາະ. ຕ້ອງໄດ້ຄົນເລື້ອຍໆເດ້ ຄັນບໍ່ຄົນກໍຊິຕິດໝໍ້ເດ້. ຄັນໃສ່ເຂົ້າເບືອລົງໄປແລ້ວຕິດໝໍ້ພີ່ນ້ອງ ດຽວຄົນເລີຍ. ແມ່ຕາກໍຊິປຸງເຄື່ອງພ້ອມເລີຍພີ່ນ້ອງ. ນີ້ ຊູລົດ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍພີ່ນ້ອງຈ້າ. ອີກໜ້ອຍໜຶ່ງ ກິນຜູ້ດຽວດອກ ບໍ່ມີໃຜກິນນຳພີ່ນ້ອງ. ຄັນວ່າພໍ່ແມ່ກິນນຳຍັງວ່າຢ້ານເດ້ເນາະ ຕື່ມໜ້ອຍໜຶ່ງພີ່ນ້ອງ. ຮັບຮອງວ່າແຊບຄັກພີ່ນ້ອງເອີຍ. ແປ້ງນົວບ່ວງໜຶ່ງເລີຍເນາະ ຕ້ອງແຊບແຫຼະພີ່ນ້ອງ. ໃສ່ນ້ຳປາແດກລົງໄປພີ່ນ້ອງ ນ້ຳປາແດກ ຫຼືວ່ານ້ຳປາຮ້າແຫຼະເນາະພີ່ນ້ອງເນາະ. ນົວໆໜ້ອຍໜຶ່ງ ໃສ່ຫຼາຍຢ້ານເຄັມພີ່ນ້ອງເອີຍ. ໃສ່ນ້ຳປາອີກນິດ. ເກືອແມ່ ຕ້າໃສ່ນຳເຂົ້າເບືອແຫຼະພີ່ນ້ອງ. ແຊບໆເລີຍຈ້າ. ຕ້ອງໄດ້ຄົນເລື້ອຍໆເດ້ບາດນີ້ພີ່ນ້ອງເອີຍ ມັນຊິຕິດໝໍ້ເດ້ບາດນີ້. ເປັນຕາແຊບຢູ່ດອກພີ່ນ້ອງຈ້າ. ຮ້ອນຫຼາຍຈົນເຈັບຫົວພີ່ນ້ອງເອີຍ ຮ້ອນແຮງ. ແຟນແມ່ຕ້າຢ່າຟ້າວລຸກມາເດີ ຢ່າຟ້າວຕື່ນເດີ ທີ່ຮັກເອີຍ ຄັນລຸກມາແລ້ວກໍຊິຈົບວ່າຮ້ອນແລ້ວ. ແມ່ຕ້າເຈັບຫົວ ຮ້ອນແຮງພີ່ນ້ອງ ປວດຫົວວຸບໆເລີຍ. ນີ້ກໍຊິເອົາໄວ້ໃສ່ຕຳສົ້ມມະເຂືອ ເຂືອກໍເກັບຈາກສວນແຫຼະພີ່ນ້ອງ ໝາກເລັດນ້ອຍ ເຂືອໆ. ອັນນີ້ແມ່ຕ້າກໍຊິເຮັດຜັດໃຫ້ແຟນກິນກັບຊີ້ນດາດມື້ແລງ ເຮັດຜັດໃຫ້ເພິ່ນ ເຮັດຜັດໃຫ້ແຟນກິນ. ຕ້ອງໄດ້ຄົນເລື້ອຍໆແລ້ວ ຄັນບໍ່ຄົນເລື້ອຍໆ ຢາກຕິດໝໍ້ພີ່ນ້ອງ. ເປັນຕາແຊບຢູ່ເດ້ພີ່ນ້ອງຈ້າ. ແກງໃສ່ຜັກນາງຕູ້ກໍແຊບ ຜັກນາງຕູ້ສົດໆຈາກສວນຄືກັນພີ່ນ້ອງຈ້າ. ແມ່ຕ້າຊິຊີມແລ້ວ ບໍ່ທັນຮ້ອນທັນເດືອດກໍຊິຊີມກ່ອນ. ແຊບຢູ່ເດ້ພີ່ນ້ອງ. ວ່າແລ້ວມັນຕ້ອງແຊບ ເພາະວ່າແປ້ງນົວຫຼາຍເນາະພີ່ນ້ອງເນາະ ແປ້ງນົວຫຼາຍມັນກໍຕ້ອງແຊບຢູ່ແລ້ວ. ໃສ່ຫົວຜັກບົ່ວແດງລົງໄປໜ້ອຍໜຶ່ງເນາະ. ແຕ່ວ່າມັນຈາງເດ້ພີ່ນ້ອງ ຈາງເກືອບໍ່? ໃສ່ຫຼາຍກໍຢ້ານເຄັມ ເຄັມແລ້ວກໍຕື່ມບໍ່ໄດ້ເດ້ບາດນີ້ ຄັນຈາງແລ້ວກໍຕື່ມໄດ້ເນາະພີ່ນ້ອງເນາະ. ປ້າ ໂຕຮ້ອນຂະໜາດເລີຍພີ່ນ້ອງເອີຍ ປານເຂົ້າເຕົາອົບ ແມ່ຕ້າຊິບໍ່ໄດ້ເປີດແອຊະບໍ່ນີ້ ເປີດແອກ່ອນເດີພີ່ນ້ອງເດີ. ສຽງຢາກດັງແທ້ເດ້ບາດນີ້ພີ່ນ້ອງເອີຍ ມັນຮ້ອນ. ເປີດແອແລ້ວແມ່ຕ້າກໍຕ້ອງປິດກ່ອງຢ້ຽມ ປິດໜ້າຕ່າງ. ເປັນຕົວໆຢູ່ ເປັນຕາແຊບຂະໜາດພີ່ນ້ອງ. ມັນຂາດຫຍັງວະພີ່ນ້ອງ? ບໍ່ນົວປາແດກບໍ່? ມັນຊິບໍ່ເຄັມບໍ່ພີ່ນ້ອງຈ໋າ? ຫຶ? ຢ້ານເຄັມເນາະພີ່ນ້ອງເນາະ. ກໍຊິເອົາໝາກອຶລົງພີ່ນ້ອງ. ໝາກອຶນ້ອຍສົດ ເກັບຈາກສວນສົດໆ ໃໝ່ໆ ຮ້ອນໆ ເລີຍພີ່ນ້ອງເອີຍ. ເບິ່ງພີ່ນ້ອງ ເປັນຕາແຊບເດີ ແມ່ຕ້າຊິໃຫ້ເບິ່ງເດີພີ່ນ້ອງເດີ. ມາເບິ່ງນຳກັນເນາະພີ່ນ້ອງເນາະ. ກໍເດີພີ່ນ້ອງເດີ. ເປັນຕາແຊບຢູ່ເດີພີ່ນ້ອງ. ຕາແຊບເນາະພີ່ນ້ອງເນາະ. ອັນນີ້ເຖິງຖ້າແມ່ຕາເຮັດຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ ໄປບໍ່ຊ່າງຍ່າງບໍ່ງາມກໍໄດ້ ຂໍໂທດພີ່ນ້ອງເອີຍ ຂໍໂທດຂໍອະໄພລະ ເຮັດຜິດພາດປະການໃດກໍໄດ້ ເວົ້າບໍ່ຖືກຕ້ອງ ເວົ້າບໍ່ມ່ວນບໍ່ນວນຫູກໍໄດ້ ເວົ້າບໍ່ຖືກກໍຂໍໂທດຂໍອະໄພລະເນາະພີ່ນ້ອງເນາະ. ເປັນຕາແຊບຢູ່ບໍ່ພີ່ນ້ອງຈ໋າ? ເປັນຕາແຊບເນາະ ເປັນຕາແຊບຢູ່ຈ້າ. ເຫັນບໍ່ພີ່ນ້ອງ ແມ່ຕາກໍໃສ່ຜັກຫຍັງລົງໄປເບິດລະ ຍອດຜັກ ຍອດດອກຜັກຫຍັງແມ່ຕາກໍໃສ່ລະ ໝາກອຶຫຍັງກໍໃສ່ລົງໄປຮຽບຮ້ອຍລະພີ່ນ້ອງເອີຍ. ຖ້າແຕ່ ຖ້າແປັບໜຶ່ງເນາະ ມັນສຸກໜ້ອຍໜຶ່ງລະ ແມ່ຕາກໍຊິເອົາອັນຜັກນາງຕູ້ລົງພີ່ນ້ອງ. ເປັນຕາແຊບຢູ່ບໍ່ພີ່ນ້ອງ? ສີສັນກໍໜ້າທານຢູ່ເນາະພີ່ນ້ອງເນາະ. ເປັນຕາແຊບຂອງແມ່ຕາຢູ່ໃດ໋ພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ຕາແຊບຢູ່ດອກພີ່ນ້ອງ ມາແຊບໆນຳກັນເດີພີ່ນ້ອງເດີ. ເຫັນບໍ່ ໃສ່ເຫັດຫູໜູ ໃສ່ເຫັດເຜິ້ງຫວານນີ້ນະພີ່ນ້ອງ. ເຫັນບໍ່ ໃສ່ຜັກສົດຈາກສວນ ເກັບມາໃໝ່ໆ ໃສ່ລົງໄປເລີຍພີ່ນ້ອງຈ໋າ. ຊີມກ່ອນເດີບັດນີ້ພີ່ນ້ອງເອີຍ ຊິເປັນຈັ່ງໃດ. ຄືມາແຊບແທ້ພີ່ນ້ອງຈ໋າ. ຕາຊິໃສ່ຜັກນາງຕູ້ລົງໄປແລ້ວບັດນີ້ພີ່ນ້ອງ. ຜັກນາງຕູ້ໃສ່ລົງໄປແລ້ວພີ່ນ້ອງເອີຍ. ຝາປິດໝໍ້ກຶບໄວ້ແບບນີ້ເນາະພີ່ນ້ອງເນາະ. ຫອມພີ່ນ້ອງເອີຍ ແຊບ. ມາແຊບໆນຳກັນເດີ ຢູ່ໄກຢູ່ໃກ້ກໍໄດ້ ມາກິນນຳແມ່ຕາ ແກງໜໍ່ໄມ້ ໃສ່ເຫັດເຜິ້ງຫວານ ໃສ່ບັກບວບຝຣັ່ງພີ່ນ້ອງ ໃສ່ດອກໝາກບວບນີ້ແຫຼະ ດອກໝາກອຶ ອຶນ້ອຍຝຣັ່ງເນາະ ເນາະ. ເປັນຕາແຊບເດ້ພີ່ນ້ອງເອີຍ. ຊີມອີກ ໃສ່ຜັກນາງຕູ້ລົງໄປລະ. ຈະແມ່ນແຊບພີ່ນ້ອງຈ໋າ. ມາພີ່ນ້ອງເອີຍ ຫຼັງຈາກໃສ່ຜັກນາງຕູ້ລົງໄປແລ້ວ ແມ່ຕາກໍຊິມອດໄຟແລ້ວ ບັດນີ້ໄດ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງຈ໋າ. ສຸກແລ້ວ ເຫັນບໍ່ພີ່ນ້ອງ ເຫັນບໍ່ນີ້ ຜັກນາງຕູ້ກໍເປັນຕາແຊບ ຫອມແຊບພີ່ນ້ອງເອີຍ ນົວຄັກ. ບໍ່ນົວຈະໄດ້ເນາະ ເປັນນົວເປັນບ່ວງເນາະພີ່ນ້ອງເນາະ. ນີ້ ເນາະພີ່ນ້ອງ ສຳລັບຄລິບນີ້ກະແກງໜໍ່ໄມ້ເດີພີ່ນ້ອງເດີ. ແມ່ຕາເຮັດຜິດພາດປະການໃດໄປ ບໍ່ຊ່າງຍ່າງບໍ່ງາມ ເວົ້າບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະພີ່ນ້ອງຈ໋າ. ແມ່ຕາກໍຊິມອດໄຟບັດນີ້ພີ່ນ້ອງເອີຍ ເອົາຝາປິດໝໍ້ກຶບໄວ້ ນັ້ນແຫຼະພີ່ນ້ອງຈ໋າ. ແມ່ຕາກໍຊິເອົາຝາປິດໝໍ້ກຶບໄວ້ພີ່ນ້ອງເອີຍ. ສົດໆຮ້ອນໆເນາະພີ່ນ້ອງເນາະ. ສຳລັບຄລິບນີ້ແມ່ຕາກໍຊິຂໍຈົບພາບຈົບບັນຍາກາດໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ເຮັດແກງໜໍ່ໄມ້ພີ່ນ້ອງ ອາກາດຮ້ອນໆ ພີ່ນ້ອງເອີຍ ເຫື່ອແຕກເຫື່ອແຕນຢູ່. ໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປລະ ບາຍບາຍ.